ຊິມາເວົ້າເລື່ອງອິນຟູຢູ່ເມືອງລາວເນາະ ເຫັນບໍ່ພີ່ນ້ອງ? ເອົາແຕ່ຊິເຮັດ ຈັ່ງໃດກໍຊິເຮັດ ບໍ່ມີມາລະຍາດ ເຂົາເອີ້ນວ່າມັນເຄີຍຊິນໝົດແຫຼະ ພວກຄົນລາວ ພວກລາວແດງນີ້ນະ ຢູ່ໃນເມືອງລາວ ມັນເຄີຍຊິນແລ້ວວ່າ ເປີດສຽງດັງ ເປີດເພງສຽງດັງ ກິນລ້ຽງ ອຶກກະທຶກນຶກນອງ ຍາມຫຼັບຍາມນອນ ເປີດສຽງດັງ ເຂົາເວົ້າກະຖືກຂອງເຂົາ ປະຊາຊົນເຂົາຢາກຫຼັບຢາກນອນ ເຂົາມາເຮັດວຽກເມື່ອຍ ເຈົ້າລະພາກັນມ່ວນ ກິນງານລ້ຽງສັງສັນມ່ວນເສີຍ ບໍ່ອຶດ ບໍ່ມີບໍ່ຮ້ານອາຫານແຖວນະ ບ່ອນທີ່ວ່າມັນຫ່າງໄກຊຸມຊົນບ້ານເຮືອນ ແລ້ວໄປໃຊ້ຄຳເວົ້າວ່າ ຄັນບໍ່ຢາກໄດ້ຍິນສຽງງານລົບກວນ ຫຼື ອີ່ຫຍັງຕ່າງໆ ຢູ່ໃນຄຸມເຈົ້າເຮັດຫັ້ນນະ ບອກວ່າໄປບອກເຂົາວ່າຍ້າຍໜີທຳໄມ? ເຈົ້າມີສິດຫຍັງໄປບອກເຂົາຍ້າຍໜີ? ຫຶ? ເຈົ້າບໍ່ມີສິດ ບັກອິນຟູ ບອບ ຟຣີແມນ ມຶງເປັນເຈົ້າຂອງບໍລິສັດອີ່ຫຍັງ? ຮະ? ມຶງເຮັດທຸລະກິດອີ່ຫຍັງ? ມຶງຄືບໍ່ມີມາລະຍາດ? ມຶງຄືຕ່ຳຊາມແທ້ ຮະ? ຝາກໄປເຖິງບັກບອບເດີນີ້ ບັກອັນນີ້ ບໍລິສັດອິນຟູປະເທດລາວນີ້ນະ ມັນເຮັດບໍລິສັດອີ່ຫຍັງ? ພວກເຈົ້າບອຍຄອດມັນ. ນິໄສພວກລາວແດງມັນເປັນແນວນີ້ພີ່ນ້ອງ ພວກບໍ່ສົນໂລກພວກນີ້ ພວກນີ້ມັນບໍ່ສົນໂລກນະ ພວກນີ້ນະ ມັນບໍ່ສົນໂລກ ເຂົ້າໃຈບໍ່? ມັນບໍ່ສົນໂລກອີ່ຫຍັງເລີຍ ເອົາແຕ່ມັນຊິເຮັດພວກນີ້ນະ. ພວກເຈົ້າຕ້ອງບອຍຄອດ ມັນເຮັດທຸລະກິດອີ່ຫຍັງ ບໍ່ຕ້ອງໄປສະໜັບສະໜູນມັນ. ພວກເຈົ້າເປັນຄົນລາວ ຢູ່ໃນເມືອງລາວ ຢ່າໄປຊື້ຂອງມັນມາໃຊ້ ເຂົ້າໃຈບໍ່? ຢ່າໄປສະໜັບສະໜູນມັນ ຄັນມັນເຮັດອີ່ຫຍັງກໍໄດ້ ພວກນີ້ນະ ມັນຊິອຶດຕິຮ້ານອາຫານບ່ອນໄປຈັດການຈັດງານ ຮະ? ກໍໄປຕິ ໄປຈັດງານຕິລະ ຢູ່ບ່ອນນັ້ນນະ ຢູ່ບ່ອນເຂົາຈັດ ຢູ່ບ່ອນເຂົາເຮັດ ໃຫ້ບ່ອນນັ້ນນະ ມີສຽງເພງອີ່ຫຍັງ ເຖິງເວລາມັນກໍຕ້ອງຮູ້ຕິ ນະ ເວລາປິດເວລາເປີດມັນກໍມີ ບໍ່ແມ່ນຫວາ? ຫຼືວ່າບໍ່ມີ ໃຜຢາກເຮັດຈັ່ງໃດກໍເຮັດຫວາ? ຝາກໄປເຖິງບັກບອບຟຣີແມນເນາະ ຝາກໄປມັນ ພວກອິນຟູລາວແດງ ພວກບໍ່ມີມາລະຍາດ ພວກຕ່ຳຊາມ ພວກນີ້ ໄປຮຽນມາລະຍາດຊະເດີ. ເອົາ ເທົ່ານັ້ນ.